ເອົາລະ ຕອນນີ້ຮອດສະຖານທີ່ບ່ອນໄປຫາອຶ່ງໄປຫາກົບເດ້ ເພາະວ່າດ່ານນີ້ມັນຮອດດ່ານຢູ່ແລ້ວ ເພາະວ່າຕອນນີ້ມັນປະມານ 4-5 ໂມງແລງເດ້ ທັນຊິຄ່ຳມືດໆ ມາແນວລະປັບໄປການເບິ່ງທຸກຄົນ. ເພາະນີ້ມັນມີນຳຢູ່ເດ້ ຮ້ອງບໍ່ຮ້ອງກະຍັງກະບໍ່ຮູ້ຄືກັນທຸກຄົນເນາະ ເພາະວ່າເຄີຍຊິໄປຫາທຳມະຊາດມື້ນີ້ກະ ອັນນີ້ບ່ອນເຄີຍມັນຮ້ອງນະ ຄືມັນລົງໄຂ່ລົງຫຍັງກະປະມານນີ້ເນາະ ເພາະວ່ານ້ຳແຖວຫີນແຖວດ້ານນີ້ມັນກະບໍ່ຫຼາຍປານໃດ ພໍດີສ່ຳຄວນ ເພິ່ນວ່າໄດ້ຮ້ອງໄດ້ອຶ່ງກະໄດ້ຊັ້ນເນາະ. ເອົາ ສະບາຍດີທຸກຄົນ ສະບາຍດີ FC ຜູ້ຕິດຕາມຮັບຊົມນະ. ຕອນນີ້ເປີດຄລິບ ເປີດວິດີໂອ ແລ້ວກະຖ່າຍຄລິບ ຖ່າຍທຳໃຫ້ພີ່ນ້ອງໄດ້ເບິ່ງໄດ້ຊົມ ພີ່ໆນ້ອງໆ ກະຕອນນີ້ກະໄປຫາໄປການອຶ່ງໄປການກົບ ໄດ້ບໍ່ໄດ້ກະບໍ່ຮູ້ຄືກັນທຸກຄົນເນາະ ເພາະວ່າມັນດຸແລ້ວ ດຸຊິໄປ. ມື້ນີ້ກະຝົນກະບໍ່ໄດ້ຕົກຫຼາຍທຸກຄົນເດ້ ເພາະ FC ຫຼາຍຄົນກະໄປຕິດຕາມຮັບຊົມ. ຕອນນີ້ທີມງານເຮົາສີ່ຄົນໄປນຳກັນ ກະໄປຫາຢູ່ໄປຫາກິນຕາມດົງປ່າຄືກັນໄດ໋. ເອົາ ຈັ່ງໃດກະຝາກຕິດຕາມເດີທຸກຄົນ ເພາະວ່າໄດ້ບໍ່ໄດ້ກະຍັງບໍ່ທັນເຫັນ. ການຂຽດການກົບເດີພີ່ນ້ອງ. ເອົາ ຕອນນີ້ມັນສາມສີ່ຄົນໄດ໋. ໄປຫາອຶ່ງໄປຫາກົບເດ້ ເພາະວ່າດ່ານນີ້ມັນຮອດດ່ານຢູ່ແລ້ວ ເພາະວ່າຕອນນີ້ມັນປະມານ 4-5 ໂມງແລງເດ້ ບໍ່ທັນຊິຄ່ຳມືດໆ ໜ້ອຍດຽວລະປັບໄປການເບິ່ງທຸກຄົນ. ເພາະນີ້ມັນມີນຳຢູ່ເດ້ ຮ້ອງບໍ່ຮ້ອງກະຍັງກະບໍ່ຮູ້ຄືກັນທຸກຄົນເນາະ ເພາະວ່າເຄີຍຊິໄປຫາທຳມະຊາດມື້ນີ້ກະ ອັນນີ້ບ່ອນເຄີຍມັນຮ້ອງນະ ຄືມັນລົງໄຂ່ລົງຫຍັງກະປະມານນີ້ເນາະ ເພາະວ່ານ້ຳແຖວຫີນແຖວດ້ານນີ້ມັນກະບໍ່ຫຼາຍປານໃດ ພໍດີສ່ຳຄວນ ເພິ່ນວ່າໄດ້ຮ້ອງໄດ້ອຶ່ງກະໄດ້ຊັ້ນເນາະ. ພໍໄດ້ຍິນແຕ່ສຽງໄກ່ຂັນນີ້. ວ່າໄດ້ອາຫານແລ້ວນີ້ ໄດ້ໂຕໜຶ່ງກັບແກ່ ປໍ ເປັນຕາແຊບເດ້ນີ້ ນີ້ ໝົກກັບແກ່ມື້ນີ້ ໝົກກັບແກ່ ເພາະວ່າການອຶ່ງ ອຶ່ງຍັງບໍ່ຮ້ອງຊ້ຳ ຝົນຕົກຢູ່ ແຕ່ວ່າມັນບໍ່ຮອດຍາມມັນນາ ເພາະວ່າບໍ່ຮອດຍາມ ນ້ຳກໍພໍມີຢູ່ ຕາມຫີນຕາມນັ້ນກໍມີ ຕາມຫ້ວຍກໍມີນ້ຳ ແຕ່ວ່າຍັງບໍ່ໄດ້ຮ້ອງຊ້ຳ. ເອົາ ຕອນນີ້ກໍມີອາຫານແລ້ວເດີ ປາ ເປັນຕາແຊບແທ້. ນີ້ພີ່ນ້ອງທຸກຄົນ ເບິ່ງນີ້ ເພາະວ່າກາງຄືນຢູ່ແລ້ວເດີ ໄດ້ກັບແກ້ແລ້ວ ອາຫານແຊບໆ ເພາະວ່າມັນໝົກນີ້ແຫຼະ ໝົກອາຫານແຊບໆນີ້. ໂອ້ ຕອນນີ້ກໍເປີດພາບເປີດວິດີໂອໄປເລີຍເດີ ເພາະວ່າຊ່ອງຢູທູບເບີນີ້ກະເລີຍດົນໆເທື່ອໜຶ່ງ ໄປປ່າໄປດົງຄືເກົ່າເດ້ ຫາຢູ່ຫາກິນຢູ່ທຳມະຊາດນີ້ ຄວາມສຸກສະບາຍທຸກຄົນ. ເພາະວ່າຍາມລະດູຝົນກໍໄປລະດູຝົນເນາະ ຍາມລະດູຮ້ອນກໍຫາລະດູຮ້ອນ ການຫາຢູ່ຫາກິນກໍບໍ່ອຶດ ທຸລະກິດມັນບໍ່ໄດ້ກ້າວໜ້າເນາະ ແຕ່ທຳມາຫາກິນນີ້ມັນກ້າວໄກ. ທຸກຄົນເອີຍ ໃຫ້ FC ຫຼາຍຄົນທີ່ຮັບເບິ່ງຮັບຊົມ ຕອນນີ້ວິດີໂອບ່າວລິງຊົນນະບົດກໍມາຖ່າຍຄລິບ ຖ່າຍທຳ ເປີດວິດີໂອ ເປີດຄລິບໃຫ້ພີ່ນ້ອງໄດ້ເບິ່ງໄດ້ຊົມ ປະມານ 4-5 ໂມງແລງ ກະບໍ່ໄດ້ແຈ້ງປານໃດ ເພາະວ່າໂທລະສັບບ່າວນີ້ກະບໍ່ໄດ້ແຈ້ງທຸກຄົນເນາະ ເພາະຍັງບໍ່ໄດ້ຮັ່ງມີທຸກຄົນເອີຍ. ບ້ານນອກຄອກນາກໍປະມານນີ້ແຫຼະເນາະ ເພາະວ່າມັນໃຈຢາກຊິເຮັດທຸກຄົນ ເພາະວ່າບໍ່ມີໃຜວ່າບັງຄັບ ແຕ່ວ່າໃຈຢາກເຮັດ ຄວາມຝັນຢາກເຮັດ ແຕ່ບໍ່ຫວັງເງິນບໍ່ຫວັງຄຳທຸກຄົນ ແຕ່ວ່າໃຫ້ພີ່ນ້ອງໄດ້ເບິ່ງໄດ້ຊົມ ແລ້ວຢ່າລືມຝາກຕິດຕາມ ແລະກຳລັງໃຈໃຫ້ເຮັດຄລິບຕໍ່ໄປ. ພີ່ນ້ອງຝັ່ງລາວ ແລ້ວກະຝັ່ງໄທ FC ຫຼາຍໆຄົນ ຜູ້ຕິດຕາມຮັບຊົມ ກະມື້ນີ້ກະຄືມາຄັ້ງແລກໃນຊີວິດ ກະຫາມື້ນີ້ແຫຼະ ກະໄປການອຶ່ງ ໄປການຂຽດ ກະໄດ້ບໍ່ໄດ້ກະບໍ່ຮູ້ຄືກັນເນາະ ແຕ່ວ່າໄປນຳທີມງານເຮົາສາມຄົນ ເພາະວ່າເພິ່ນກະມາພາໄປ ພາເລາະ ພາຫາທຸກຄົນ. ເພາະວ່າບ່າວລິງນີ້ ຊ່ອງຢູທູບເພິ່ນແມ່ນອັບເດດຂອງໝູ່ບ້ານ ແລ້ວກະຖ່າຍວິຖີຊີວິດໄປນຳ ແລະຖ່າຍການຫາຢູ່ຫາກິນ ທຳມາຫາກິນຕາມທຳມະຊາດ ຫາໜໍ່ໝອກໜໍ່ໄມ້ ຫາໃບຕອກໃບຫຍັງຕ່າງໆເນາະທຸກຄົນ. ເອົາ ຄລິບນີ້ກະພຽງຈົບເທົ່ານີ້ເດີທຸກຄົນເດີ ພໍອັບເດດມື້ໜ້າກະຢ່າລືມທຸກຄົນ ພໍ FC ຫຼາຍໆຄົນກະອັບເດດຕໍ່ເນາະ. ມື້ນີ້ຈົບພຽງເທົ່ານີ້ ຂໍກ່າວຄຳວ່າໃຫ້ຢູ່ດີມີແຮງທຸກໆຄົນ.